ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2567 ຕ້ອນຮັບປີໃໝ່ ພ.ສ. 2568 ທີ່ຈະມາເຖິງນີ້, ທ່ານ ສອນທະນູ ທຳມະວົງ ເຈົ້າແຂວງແຂວງບໍລິຄຳໄຊ ຕາງໜ້າໃຫ້ຄະນະພັກ, ຄະນະປົກຄອງແຂວງ, ສະພາປະຊາຊົນແຂວງ ໄດ້ສົ່ງຄຳອວຍພອນເຖິງພໍ່ແມ່ປະຊາຊົນ ບັນດາເຜົ່າຊາວແຂວງບໍລິຄຳໄຊທຸກທົ່ວໜ້າ ຕະຫຼອດຮອດຊາວຕ່າງປະເທດທີ່ດຳລົງຊີວິດຢູ່ແຂວງບໍລິຄຳໄຊ ຈົ່ງມີສຸຂະພາບແຂງແຮງ, ພະນາໄມສົມບູນ, ປະສົບຜົນສຳເລັດທຸກໜ້າທີ່ວຽກງານ. ທ່ານຍັງໄດ້ຮຽກຮ້ອງໃຫ້ປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊ ຈົ່ງໄດ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນ ສະຫຼອງປີໃໝ່ ບົນພື້ນຖານປະຢັດມັດທະຍັດ ເຄົາລົບກົດລະບຽບທີ່ວາງອອກ, ຮັກສາຮີດຄອງປະເພນີອັນດີງາມຂອງຊາດ. ປະທານການນຳພັກລັດ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ, ພໍ່ແມ່ປະຊາຊົນຊາວແຂວງບໍລິຄຳໄຊ, ຕະຫຼອດຮອດຊາວຕ່າງດ້າວ ແລະ ຊາວຕ່າງປະເທດທີ່ມາເຄື່ອນໄຫວເຮັດວຽກດຳລົງຊີວິດຢູ່ແຂວງບໍລິຄຳໄຊທີ່ນັບຖື ແລະ ຮັກແພງທັງຫຼາຍ. ເນື່ອງໃນໂອກາດສົ່ງທ້າຍປີເກົ່າ ປີມະໂລງ ພ.ສ. 2567 ແລະ ຕ້ອນຮັບປີໃໝ່ ປີມະເສັງ ພ.ສ. 2568 ນີ້, ຂ້າພະເຈົ້າຂໍຖືໂອກາດເລີກງາມຍາມດີ ແລະ ເປັນສິລິມົງຄຸນນີ້ ຂໍສົ່ງຄຳອວຍພອນໄຊອັນປະເສີດມາຍັງພະນັກງານລັດຖະກອນ, ສະມາຊິກພັກ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊ, ຊາວຕ່າງດ້າວ, ຊາວຕ່າງປະເທດທີ່ດຳລົງຊີວິດ, ປະຕິບັດໜ້າທີ່ ແລະ ທຳມາຫາກິນຢູ່ແຂວງບໍລິຄຳໄຊທຸກທົ່ວໜ້າ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ສຸກກາຍສຸກໃຈ, ປາສະຈາກໂລກໄພໄຂ້ເຈັບ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ພ້ອມກັນສະເຫຼີມສະຫຼອງບຸນປີໃໝ່ລາວຢ່າງເບີກບານມ່ວນຊື່ນ, ພ້ອມກັນອະນຸລັກຮັກສາຮີດຄອງປະເພນີອັນດີງາມ, ພ້ອມກັນຈັດຕັ້ງປະຕິບັດບັນດາມາດຕະການ ແລະ ລະບຽບການຕ່າງໆ ທີ່ການຈັດຕັ້ງໄດ້ວາງອອກໃນການຫຼິ້ນບຸນປີໃໝ່ຢ່າງເຂັ້ມງວດ ແລະ ຮັບປະກັນຄວາມສະຫງົບປອດໄພ 100 ສ່ວນຮ້ອຍ. ໃນປີ ພ.ສ. 2568 ນີ້, ຂໍໃຫ້ທຸກໆທ່ານຈົ່ງມີແຕ່ໂຊກໃໝ່ໄຊງາມ, ຈົ່ງເປັນປີທີ່ນຳເອົາຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ແລະ ເປັນປີແຫ່ງຄວາມສຸກ ຄວາມສົມຫວັງທຸກປະການ ມາສູ່ປະຊາຊົນບັນດາເຜົ່າຊາວແຂວງບໍລິຄຳໄຊດ້ວຍເທີ້ນ.